ອັດຖະຈັນ ເຂົາເຈົ້າກໍ່ຂຶ້ນແລ້ວເນາະ. ບັດນີ້ເຮົາກໍຊິຂີ່ອອກເມືອລະ ເສົາໄຟເຂົາເຈົ້າ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ເຂດບ້ານ ແຖວນີ້ໜ້າຈະແມ່ນຮ່ອງໄກ່ແກ້ວ ຮ່ອງໄກ່ແກ້ວ ຫຼືວ່າແຖວອັນນີ້ເນາະ. ແມ່ນແຫຼະທຸກຄົນ ຮ່ອງໄກ່ແກ້ວ. ຕອນນີ້ກໍເປັນຄອງເນາະ ຄອງນ້ຳ. ຊ້າຍມືຂອງເຮົາເປັນຮ້ານບັນເທີງທີ່ກຳລັງຈະເປີດໃໝ່. ຊິພາທຸກຄົນລົງມາທາງນີ້ເນາະ. ທາງນີ້ເຮົາກໍບໍ່ຄ່ອຍໄດ້ມາ ເຂດບ້ານຮ່ອງໄກ່ແກ້ວ ບ້ານ ໃນວຽງຈັນຫຼາຍໆບ່ອນກໍຖືວ່າມີການກໍ່ສ້າງ ເປີດທຸລະກິດໃໝ່ຫຼາຍທຸກຄົນ. ມີເຂດຮ່ອງແຊງ ເອີ້ນກັນໃນເຂດນີ້ ຮ່ອງແຊງ ທົ່ງສາງນາງ. ດຽວພາທຸກຄົນຂີ່ອອກຊື່ເນາະ ອອກໄປທາງສີບຸນເຮືອງ. ຊ້າຍມືເຮົາເປັນຕຶກທີ່ໄຟໄໝ້ຫວ່າງປີກາຍເນາະ. ນີ້ຈະເປັນວັດທົ່ງສາງນາງ ຊ້າຍມືເຮົາ. ພາທຸກຄົນຂີ່ລົງໄປທາງອັນ ທາງສຳນັກງານປະກັນສັງຄົມ. ແຖວນີ້ກໍມີຮ້ານຄາເຟເປີດໃໝ່ຫຼາຍເດ້ທຸກຄົນ. ສຳລັບຜູ້ໃດທີ່ມັກນັ່ງຄາເຟ ມັກກິນກາເຟ ສ່ວນໃຫຍ່ຊິເປັນຮ້ານເສີມຄວາມງາມ ເສີມສວຍໃນເຂດນີ້ ແລ້ວກໍຄາເຟ ຮ້ານອາຫານຕາມສັ່ງກໍມີ. ທາງໜ້າເຮົາກໍເປັນອົງການປະກັນສັງຄົມແຫ່ງຊາດ. ດຽວອອກໄປຊື່ເນາະ ຂຶ້ນໄປທາງສີບຸນເຮືອງ ປະຕູໄຊ. ສຳລັບຄລິບນີ້ກະໄດ້ມາທາງນີ້ເນາະທຸກຄົນ ກະເລີຍພາທຸກຄົນມາເບິ່ງໃນເຂດນີ້. ປັນບັນຍາກາດວຽງຈັນອີກມຸມໜຶ່ງ. ມື້ນີ້ກໍຖືວ່າອາກາດໜາວຫຼາຍ, ຫວ່າງເຊົ້ານີ້ອຸນຫະພູມ 12 13 ອົງສາທຸກຄົນ, ໜາວ ໜາວ. ຕອນນີ້ປະມານ 17 18. ໂອ້ ນີ້ບໍລິສັດໃຫຍ່ຟູດແພນດ້າ. ຊ້າຍມືກໍເປັນອາພາດເມັນ ມີລາໂຄລາວ. ດຽວອອກໄປຊື່ເນາະ, ອອກໄປທາງປະຕູໄຊເລີຍ. ບ່ອນນີ້ເປັນເຂດບ້ານສີລຳດວນທຸກຄົນ, ຫຼັງສຳນັກງານນາຍົກເນາະ. ແລ້ວລົງໄປ ລ້ຽວລົງທາງຂວາມື ອອກໄປທາງສາຍລົມ. ບໍ່ຄ່ອຍໄດ້ມາເດ້ທາງນີ້ ດົນໆເທື່ອໜຶ່ງ. ໂອ້ ບ່ອນນີ້ຄາເຟບໍ ເປັນວັດ. ດຽວລ້ຽວຂວາອອກທາງນີ້ທຸກຄົນ ທາງວັດ. ເຂົ້າມາໂຄ້ງຢູ່ວັດນີ້ກ່ອນ ບໍ່ເຄີຍເຂົ້າມາວັດນີ້. ໜ້າຈະເປັນວັດສີລຳດວນເນາະ. ອອກໄປທາງນີ້ກໍຊິອອກໄປບ່ອນຖະໜົນທີ່ຕັດລົງໄປລາວໂທລະຄົມ ໄປຊື່ໆເນາະ. ອອກຢູ່ສູນບີລາຍ. ໄດ້ມາທາງນີ້ກໍເລີຍຖືໂອກາດຖ່າຍໃຫ້ທຸກຄົນໄດ້ເບິ່ງ. ບາງຄົນທີ່ເຄີຍຢູ່ແຖວນີ້ອາດຈະຄິດຮອດແຖວນີ້ເນາະ. ແຖວນີ້ກໍເປັນສູນອິນເຕີເນັດແຫ່ງຊາດ ແລ້ວກໍມີທັງສູນ ETL ຫຼືວ່າສູນເຄືອຂ່າຍໂທລະສັບ ETL ເນາະ ຫຼັກ 2. ຕຶກເຫຼືອງໆນີ້ກໍເປັນຂອງບີລາຍ. ທຸກຄົນ ເຮົາຊິເຫັນຫຼັກລູກຕິ່ງນີ້ ທີ່ວ່າເພິ່ນເຮັດກັ້ນຂອບທາງ ເປັນທາງຍ່າງໃນເຂດໃຈກາງເມືອງນະຄອນຫຼວງວຽງຈັນ. ກະເທີນໄດ້ມາທາງນີ້ ຊິພາທຸກຄົນມາເບິ່ງອັນນີ້ເລີຍທຸກຄົນ ມາເບິ່ງຄວາມຄືບໜ້າຂອງສະໜາມກິລາເຈົ້າອະນຸວົງເລີຍທຸກຄົນ. ບັງເອີນໄດ້ມາແລ້ວເນາະ ເດ້ ທາງຊ້າຍມືເຮົາ ສະໜາມກິລາເຈົ້າອະນຸວົງ ຕອນນີ້ເຂົາເຈົ້າກໍ່ອັດຖະຈັນຂຶ້ນລະ. ດຽວຂີ່ລົດລົງມາເບິ່ງເຂດນີ້ກ່ອນທຸກຄົນ ແລ້ວຈັ່ງອອກໄປສະໜາມກິລາ. ບັງເອີນໄດ້ມາເນາະ ບໍ່ໄດ້ຂີ່ເຂົ້າມາບ່ອນນີ້ຈັກເທື່ອ ໂດນໆເທື່ອໜຶ່ງ. ດຽວຈັ່ງໂຄ້ງຂຶ້ນມາ ຊຸບເປີມາເກັດເນາະບ່ອນນີ້. ໂອ້ ບ່ອນນີ້ມີບ່ອນສາກລົດອີກ ບ່ອນສາກລົດໄຟຟ້າ. ດຽວໂຄ້ງຂຶ້ນໄປເບິ່ງທຸກຄົນ ໂຄ້ງຂຶ້ນໄປເບິ່ງສະໜາມກິລາເຈົ້າອະນຸວົງ. ມາລ້ຽວຂວາກັນທຸກຄົນ ເບິ່ງ ພາທຸກຄົນມາເບິ່ງສະໜາມກິລາເຈົ້າອະນຸວົງ. ຕອນນີ້ເຂົາເຈົ້າກໍ່ອັດຖະຈັນຂຶ້ນລະ. ວ້າ ສາຍໄຟບໍ່ເດ້ ມີໂຄງທີ່ວ່າເຂົາເຈົ້າຈະຕິດຕັ້ງຈໍ LED ໃຫຍ່ອີກເນາະ. ເສົາໄຟເຂົາເຈົ້າກໍໃສ່ລະ ທຸກຄົນ. ໃຫຍ່ເວີຍເນາະ. ເຮົາຊິເຫັນໂຄງເຂົາເຈົ້າເຮັດເສົາຕິດຕັ້ງຈໍ LED ຕອນ ອໍ ໃຫຍ່ໆ. ຂ້າງກັບກະຊວງສຶກສາທິການ ແລະ ກິລາ. ຫຼັງໂຮງແຮມລາວພລາຊາ. ໂອ້ ທຸກຄົນເຫັນບໍ່ ອັດຖະຈັນເຂົາເຈົ້າກໍ່ຂຶ້ນແລ້ວເນາະ. ບັດນີ້ເຮົາກໍຊິຂີ່ອອກເມືອລະ ເສົາໄຟເຂົາເຈົ້າກໍໃສ່ລະ. ອໍ ຂຶ້ນໄປທາງທາດດຳ ຂີ່ລົດເພີນໆມາທຸກຄົນ. ວັນນີ້ກະມາສົ່ງລູກຄ້າ ແລ້ວກະເລີຍຖືກ້ອງມານຳ ກະເລີຍຖ່າຍໃຫ້ທຸກຄົນໄດ້ເບິ່ງເລີຍ. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ. ເຮົາກະຊິຂຶ້ນເມືອທາງເສັ້ນທາດດຳ.